ສະບາຍດີ ສະບາຍດີຍາມເຊົ້າທ່ານຜູ້ຊົມ. ຕອນນີ້ບ່າວຕິງຢູ່ທີ່ວັງນ້ຳຂຽວເນາະ ບັນຍາກາດຍາມເຊົ້າ. ຄືນນີ້ບ່າວຕິງນອນຢູ່ວັງນ້ຳຂຽວເນາະ ກາງເຕັນນອນພີ່ນ້ອງ ກັບບ່າວຕ້ອຍເນາະ ບ່າວຕ້ອຍວິຖີຊົນນະບົດລາວພີ່ນ້ອງ. ເພິ່ນມາຫຼິ້ນໄຊສົມບູນເນາະ ກໍເລີຍວ່າ ເພິ່ນວ່າຢາກນອນກາງເຕັນເນາະ ບ່າວຕິງກໍເລີຍພາເພິ່ນມານອນກາງເຕັນ. ຕອນນີ້ຄືບັນຍາກາດຍາມເຊົ້າພີ່ນ້ອງ ໂອ້ ອາກາດໜາວແຮງເລີຍ. ອາກາດດີ ອາກາດດີເນາະ. ສະບາຍດີບ່າວຕ້ອຍ ເປັນຈັ່ງໃດ? ອາກາດຍາມເຊົ້າວັງນ້ຳຂຽວ ສຸດຍອດເລີຍເນາະ. ສຸດຍອດເລີຍ ອາກາດ ກາງເຕັນນອນໄດ້ມື້ຄືນນີ້. ນອນຫຼັບຢູ່ຕິມື້ຄືນນີ້? ຫຼັບສະບາຍ ສຽງນ້ຳ ສຽງທຳມະຊາດ. ພາບ່າວຕ້ອຍເພິ່ນມານອນກາງເຕັນເນາະພີ່ນ້ອງ. ເບິ່ງພູເຂົາ ຕອນນີ້ເປັນເວລາ 6 ໂມງເນາະພີ່ນ້ອງ. ດຽວຊິພາມາເບິ່ງເຕັນ ນີ້ແຫຼະພີ່ນ້ອງເອີຍ ນອນຈັ່ງຊີ້ໂລດເດ້. ບ່າວຕິງນອນໂຕນີ້ເນາະ ບ່າວຕ້ອຍເພິ່ນນອນພີ້. ດຽວກາງເຕັນແລ້ວກະກິນເຂົ້າກິນນ້ຳແລ້ວກະຊິພາກັນກັບເນາະ ກັບແລ້ວ. ດຽວຊິຣີວິວເບິ່ງໂຕເບິ່ງເດີ ນີ້ ຄ່າບໍລິການຕູບນີ້ 50 ພັນພີ່ນ້ອງ ແຕ່ວ່າເຕັນນີ້ເອົາມາເອງເນາະ ກະໂອເຄເດ້. ບັນຍາກາດຄ້າຍໆນອນຢູ່ຖຽງນາເລີຍເນາະ. ບ່ອນບ່າວຕິງນອນເນາະ ຄັກສຸດພີ່ນ້ອງເອີຍ. ໂອ້ ເລີ່ມມີນ້ຳໝອກພີ່ນ້ອງເອີຍ ສາຍນ້ຳໝອກເນາະ ສາຍນ້ຳເຢັນໆ. ດຽວເຮົາໄປລ້າງໜ້າກ່ອນພີ່ນ້ອງ. ບັນຍາກາດຕອນນີ້ບອກໄດ້ເລີຍວ່າໂຄດດີເລີຍເນາະ. ດຽວຊິຍ່າງຕາມໄປ ນ້ຳເຢັນດີ ເຈົ້າຕັ້ງອັນນີ້ເນາະພີ່ນ້ອງ. ພີ່ນ້ອງ ຕອນນີ້ເຮົາກໍຊິໄດ້ກັບກ່ອນແລ້ວເນາະ. ນີ້ກໍຖືວ່າມານອນກາງເຕັນ ກາງເຕັນກັບບ່າວຕ້ອຍ ພີ່ນ້ອງເອີຍ ຍອດເລີຍມື້ນີ້ ບັນຍາກາດໂຄດໆເລີຍເນາະ. ຂອບໃຈທຸກຄົນທີ່ເຂົ້າມາຕິດຕາມຮັບຊົມເດີ. ມື້ນີ້ຂໍຕົວລາໄປກ່ອນພີ່ນ້ອງ ບາຍບາຍ ສະບາຍດີ. ພາເພິ່ນເລາະທົ່ວໆຢູ່ເນາະພີ່ນ້ອງເອີຍ ມື້ນີ້ ຕາມເຈົ້າອະນຸວົງເຮົາຄືເກົ່າມື້ນີ້. ຫຍ້າຂຽວຂະຈີ ມື້ນີ້ອາກາດກໍດີອີ່ຫຼີພີ່ນ້ອງເອີຍ ດີຄູ່ມື້ນະ ອາກາດໄຊສົມບູນ. ຊ່ວງໜ້າໜາວຍັງຫຼາຍເນາະໝອກ. ຊ່ວງໜາວ ແມ່ນແຫຼະ ຍາມໜາວ ຍາມໜາວກັບຕອນເຊົ້າ ຕອນເຊົ້າໆນີ້ ໝອກຍາມຝົນເພິ່ນ ຄືໄດ້ຂຶ້ນມາຕີກໍໄດ້ ໄປທາງນັ້ນບໍ່? ໄປທາງນັ້ນກໍໄດ້. ໂອ້ ດຽວພີ່ນ້ອງພາມາເບິ່ງບ່ອນຈຸດນີ້ກ່ອນ ຫ້າມຢຽບ ໂອເຄ. ໂອ້ ໃຫຍ່ເດ້ ສ່ຳກັນກັບອັນນັ້ນພຸ້ນເດ້ນີ້ ສ່ຳກັນກັບຢູ່ສວນເຈົ້າເດ້ພີ່ນ້ອງ ສວນເຈົ້າອະນຸແຫ່ງທີສອງຂອງປະເທດລາວເນາະ. ແຫ່ງທີສອງຂອງປະເທດລາວ ບ່າວຕິງກໍຣີວິວໃຫ້ເບິ່ງຫຼາຍເທື່ອແລ້ວເນາະພີ່ນ້ອງ. ມື້ນີ້ກໍພາບ່າວຕ້ອຍມາເບິ່ງຊື່ໆເນາະ ເພາະວ່າເພິ່ນຍັງບໍ່ທັນເຄີຍເຫັນ ມາທ່າແຂກເນາະພີ່ນ້ອງ. ເດີ່ນກວ້າງອີ່ຫຼີເຂົາເຮັດດຽວນີ້ ແຕ່ກ່ອນເປັນທົ່ງນາເດ້ແຖວນີ້ ເປັນໄຮ່ນາ ດຽວນີ້ແປນໝົດລະ. ໂອ້ ມື່ນເວີຍ. ໂອ້ ຄັກສຸດ ງາມກວ່ານັ້ນອີກນະ ກວ່າສວນເຈົ້າອະນຸແຫ່ງທີໜຶ່ງນະ. ອັນນີ້ແຫ່ງທີສອງຂອງປະເທດລາວເດ້ນີ້. ຂະໜາດນີ້ສ່ຳກັນເລີຍກັບຢູ່ນະ ຢູ່ແຄມຂອງ. ນີ້ແຫຼະສວນເຂົາເຈົ້າ ປູກເຂົ້າ ເຂົ້າໄຮ່. ມີຣີສອດ ບໍ່? ຕອນນັ້ນເປັນຮ້ານນະ ນັ່ງດື່ມແບບຄືກັບວັງນ້ຳຂຽວ. ບໍ່ປານໃດ ມັນຢາກສູງໂພດ. ແມ່ນໆ ອັນມັນແບບ ມັນຢູ່ໂຕວິວແລ້ວມັນບໍ່ງາມ. ໄປວະ ເຂົ້າໄປວະ ເຂົ້າໄປໜ້ອຍໜຶ່ງ. ໄປ ບັດນີ້ຊິພາບ່າວຕ້ອຍໄປແລ້ວບັດ ເລາະເຂົ້າຖ້ຳເຈົ້າອະນຸວົງ. ມີເຜິ້ງມັນກໍຫຼາຍ. ເຂົາບໍ່ເອົາບໍ່? ມີຄົນເອົາ. ເລກຊອກເຜິ້ງບໍ່? ວັນຈັນຊິໄດ້. ແມ່ນໆ ຢາມັນກະ ມັນໃກ້ບ້ານຄົນແດ່ ເຂົາເຈົ້າກໍບໍ່ກ້າເອົານະ. ໄປ ເຂົ້າໄປຖ້ຳເລີຍເນາະ ເນາະ. ມີນົກແອ່ນນຳພີ່ນ້ອງ. ມັນມີສອງເບື້ອງໃດ໋ເຂົ້ານະ ເບື້ອງນີ້ຈະຍາວ ແລະເບື້ອງນີ້ຈະເຂົ້າໄປກໍເລິກເຕີບ ແຕ່ບໍ່ເລິກເທົ່າເບື້ອງນີ້. ເບື້ອງນີ້ເລິກອີ່ຫຼີ ແຕ່ວ່າເຂົ້າຕົວນີ້ ຕົວນັ້ນມັນຢາກເປັນຕາຢ້ານກວ່າ. ກໍເລີ່ມກໍ່ສ້າງ ແລະ ປີໜ້າປີຮືພຸ້ນແຫຼະ ເຂົາເອົາໄຟເຂົ້າກໍຊິສະດວກຢູ່ດອກ ເຂົ້າປ່າ. ອັນນີ້ຄືແຄມ ເຂົາເຈົ້າຕັ້ງແຄມນອນຄົນງານເນາະພີ່ນ້ອງ. ບັນຍາກາດພາຍໃນຖ້ຳກໍເປັນແບບ ເປັນໄຂ່ຫີນຂຶ້ນມາພີ່ນ້ອງ. ມີນ້ຳຫຍັງ ຊຸ່ມຊື່ນດີ. ໂອ້ ເລິກເຕີບໄດ໋ບັດນີ້ ກໍບໍ່ເລິກປານໃດບັດນີ້ ປະມານ 40-50 ແມັດນີ້ແຫຼະ. ແຕ່ວ່າເບື້ອງນັ້ນຈະເລິກກວ່າ ແຕ່ວ່າມັນບັນຍາກາດເດີນເຂົ້າໄປ ແມ່ນ ແຕ່ວ່າບ່ອນເພິ່ນລີ້ເບື້ອງນັ້ນເດ້ ເບື້ອງນີ້ມັນຕື້ນ. ໂອ້ ເລິກໂຕນັ້ນປະມານເປັນຫຼັກ. ເອົາໂຕມັນເລີຍເນາະ. ເອົາອັນນີ້ບໍ່? ໄປພີ່ນ້ອງ ຊິໄດ້ພາກັນກັບກ່ອນແລ້ວເນາະ. ມື້ນີ້ພາເພິ່ນມາເລາະເບິ່ງທາງຊື່ ເພິ່ນວ່າຍັງຊິໄດ້ມາອີກເນາະ. ເພິ່ນມາລອງທາງເພິ່ນ ອອກທຣິບຜູ້ດຽວນີ້ ໂອ້ ສຸດຍອດເລີຍ ໃຈສູ້ຂະໜາດ. ດຽວຖ່າຍຮູບເພິ່ນກ່ອນ ຈັກໂປ້ສອງໂປ້ກ່ອນ.